ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ອັນນີ້ກະຕອນສາຍໆແລ້ວພີ່ນ້ອງ ສາວແຫຼມນ້ອຍກໍມາ ຫຼັງຈາກກິນເຂົ້າກິນນ້ຳຕອນເຊົ້າແລ້ວກໍພາກັນມາທາງເຮືອນນ້ອງລາຕີພີ່ນ້ອງເອີຍ ເພາະວ່າຊິພາກັນມາກໍ່ເຮືອນຊ່ອຍເພິ່ນພີ່ນ້ອງ ມີພໍ່ອ້າຍທິວ ແລ້ວກໍນ້ອງສາວແຫຼມເນາະ ມາຊ່ອຍກັນພີ່ນ້ອງ ມາຫຼາຍຄົນຊ່ອຍກັນກໍແລ້ວໄວພີ່ນ້ອງເອີຍ ກໍເລີຍວ່າກິນເຂົ້າກິນນ້ຳແລ້ວກໍເລີຍພາກັນມາພີ້. ມື້ວານນີ້ກໍມາຄືກັນພີ່ນ້ອງເອີຍ ວານນີ້ກໍມາເທຄານໄວ້ພີ່ນ້ອງເອີຍ ມື້ນີ້ກໍຊິພາກັນກໍ່. ໂດຍ ໄປພີ່ນ້ອງໄປເບິ່ງນຳກັນເດີພີ່ນ້ອງເອີຍ. ທາງນັ້ນກຳລັງພາກັນເລີ່ມເຈາະເສົາ ກຳລັງເລີ່ມກໍ່. ນ້ອງລາຕີເພິ່ນກໍຂົນອິດບລັອກມາໄວ້ໃຫ້ ທຸກຄົນຊ່ອຍກັນພີ່ນ້ອງເອີຍ. ມື້ວານນີ້ກໍມາເທຄານ ມື້ນີ້ມາກໍ່. ພໍ່ອ້າຍທິວກຳລັງກໍ່. ງາມ ກໍ່ກໍໄດ້ ລຽງເບິ່ງງາມໂລດ. ເອົາງາມໆເດີ ຢ່າເອົາຕະຫຼວດຕວດຕຽນເດີ. ບໍ່ໄດ້ລະດັບ. ໂອ້ຍ ກໍຈະອັນນັ້ນໄປເທື່ອລະໜ້ອຍ ອັນນັ້ນມັນພຽງ ກ້ອນບລັອກມັນໄດ້ເນາະ ຍາກນຳລະດັບ. ຊ່າງແຕ່ງໄດ໋ນີ້ນະ ຊ່າງຂີ້ເຫຼົ້າ. ບໍ່ນາ ບໍ່ໄດ້ກິນ ຊິຊ່າງຂີ້ເຫຼົ້າ. ກິນກະເຊໄດ້ ໄປກິນແຕ່ກ້ອນບລັອກເຊ. ກິນເຫຼົ້າໄດ້. ເຮົາກໍເລີ່ມມາກໍ່ ວານນີ້ພາກັນເທຄານ. ຄັນຕັ້ງໄດ້ແຖວໜຶ່ງແລ້ວມັນກະໄຄແລ້ວເນາະ. ໂຕນີ້ນີ້ ເຂົາໃຊ້ປູນຫຼາຍໆບໍ່ໄດ້. ຫຶ ໂຕນີ້ ກໍ່ໄປນີ້ນະ ມັນກໍໃສ່ຂຶ້ນ. ໂຕນັ້ນຄືມັນສູງ ສູງສ່ຳໂຕນັ້ນເດ້ ໂຕນັ້ນ. ໂຕນັ້ນບໍ່ໄດ້ທຸບເຫຼັກລົງເລີຍ ເທຄານເລີຍ. ວ່າແລ້ວລະ ຫາກໍໄດ້ແຖວທຳອິດ ແຖວແລກ. ໂອ້ຍ ງາມຢູ່ ຢ່າບ້ຽວເດີ ເອົາອອກ ຢ້ານມີຫຼຸມໝາກຫີນ. ຊ່າງກໍພາກັນເຮັດວຽກ ຊ່າງຈຳເປັນ. ສະບາຍດີ ສະບາຍດີເດີພີ່ນ້ອງເດີ ສະບາຍດີພີ່ນ້ອງ. ປາໂຕ ທາງນັ້ນກໍເພິ່ນກຳລັງແທກຢູ່ວ່າຄຳເກັ່ງ. ໂອ້ ສະບາຍດີເດີພໍ່ເຖົ້າ ໂອ້ຍເດີ. ໂອ້ຍ ສະບາຍດີ. ໂອ້ຍ ຕາບໍ່ດີແລ້ວ ໄດ້ແຕ່ຂົນປຸຍໃຫ້ເຂົາ ປູນໃຫ້ເຂົາ ຂົນປູນ ເພິ່ນຂົນປູນໃຫ້ລູກ. ໄປກໍ່ກໍບໍ່ໄດ້ ພໍ່ສາວແຫຼມນ້ອຍເພິ່ນລົງມາ ພີ່ນ້ອງ ເພິ່ນມີວຽກນີ້ ກໍເລີຍລູກພັດພາກັນມາພີ້ ກັບມາຊ່ອຍກັນຢູ່ພີ້ ມາຊ່ອຍກັນກັບລູກຊາຍເພິ່ນ. ໂອ້ ທາງນັ້ນເພິ່ນກຳລັງເຈາະຮູ ເຈາະໄວ້ ເຈາະຮູເຫຼັກໄວ້ ແລ້ວກໍກໍ່ຂຶ້ນ ແທກແລ້ວກໍເຈາະ ແທກແລ້ວກໍເຈາະໄວ້. ຖ້າຊິເຈາະນຳຫຼັງ ມັນຊິສະເທືອນໃສ່ກ້ອນບລັອກຕົວທີ່ເຮົາກໍ່ໃໝ່ ເພິ່ນກໍເລີຍເຈາະໄວ້ກ່ອນ. ນ້ອງລາຕີເພິ່ນຂົນບລັອກມາໄວ້ໃຫ້ແລ້ວ ອອກໄປກໍໄປທ່ຽວ. ນ້ອງລາຕີເພິ່ນອອກໄປນອກກັບໄອ້ເທວ ກີ້ນີ້. ກຳລັງເຈາະ. ບໍ່ ຜ້າເຮົາຖືມາແຕ່ຜ້າພັນບລັອກຫັ້ນແຫຼະ. ບ່າວຄຳເກັ່ງເພິ່ນເຈາະ. ສະບາຍດີເດີທ້າວຄຳເກັ່ງ. ສະບາຍດີເດີ. ເພິ່ນຍັງຄາຈັບຫັ້ນນະ ຜ້າຂາດນະ ມັນເປັນ ຮະ? ຫັ້ນເດ້ ນີ້ເຮົາມານີ້ຫັ້ນ ເຮົາມາຂອງເຮືອນເຮົາເອົາມາ ເຮົາບໍ່ໄດ້ເອົາຂອງເຂົາເຈົ້າ ເຂົາເຈົ້າມາຝາກ ເຮົາບໍ່ໄດ້ເອົາມາ ຜ້າຕັ້ງແຕ່ທີ່ເຈົ້າເອົາມາແຕ່ເຮັດເຮືອນເຮົາພຸ້ນແຫຼະ ເຮົາເກັບໄວ້. ໂອ້ຍ ມັນໄດ້ຕັດເດ້. ເອີ ເທວໂກ້ທາງນັ້ນ. ເອີ ໄດ້ກໍ່ຂຶ້ນແລ້ວກໍມີແຮງແລ້ວ ຄືວ່າໃກ້ຊິແລ້ວແຫຼະ ຈັ່ງໃດກໍເທຄານອີກຊັ້ນໜຶ່ງແລ້ວກໍແລ້ວແຫຼະ ແລ້ວພາຍໃນສົງການ ເພາະວ່າມີເວລາພັກ ຢຸດງານ ແມ່ນໃຜກໍ ພໍ່ອ້າຍເທວກໍຢຸດ ພໍ່ອ້າຍເທວຢຸດງານ ນ້ອງສະແລມນ້ອຍເພິ່ນກໍຢຸດງານ ແລ້ວກໍມາເຮັດຊ່ອຍກັນໃຫ້ມັນແລ້ວຊ່ວງນີ້ ບໍ່ໄດ້ເມືອບ້ານເມືອຊ່ອງຊັ້ນພີ່ນ້ອງເອີຍ ເຮັດວຽກຊ່ອຍນ້ອງລາຕີກ່ອນ. ມັນຈະຖ້າໄປຂົນບລັອກໃຫ້ເພິ່ນພີ່ນ້ອງເອີຍ ບລັອກໃກ້ຊິເບິດ ຈັກໜ່ອຍຊິໄປຂົນ. ສະແລມນ້ອຍກໍເປັນຫວັດພີ່ນ້ອງເອີຍ ອາກາດປ່ຽນດຸໂພດ ວານນີ້ຍັງຮ້ອນ ມື້ນີ້ພັດໜາວອີກເລີຍ ວ່າຝົນຊິຕົກແຮງໆ ຝົນຕົກແຕ່ພໍແຫຍບໆ ໜ້ອຍໜຶ່ງ ວານນີ້ກໍໄດ້ ຕົກແລ້ວກໍເຊົາແຫຼະ. ກຳລັງພາກັນກໍ່ປະຕູໃສ່ທາງນັ້ນພີ່ນ້ອງ ໄຂອອກໄປພຸ້ນ ທາງນີ້ໃສ່ບານປະຕູປ່ອງຢ້ຽມທາງນີ້ ທາງຫຼັງນີ້ອັດເບິດ. ໃຊ້ຜ້າຂີ້ໝ້ຽງທຸບ ຜ້າຂີ້ໝ້ຽງຕັ້ງແຕ່ມາເຮັດເຮືອນເຮົາແຕ່ກີ້ພຸ້ນລະຖືມາ ຍັງເອົາພໍໄດ້ທຸບຢູ່ ຍັງຮັກສາໄວ້ ໄວ້ໃຊ້ງານຍາມຈຳເປັນກໍພໍໄດ້ໃຊ້. ເພິ່ນກໍເກັບບລັອກທີ່ເສດເກົ່ານີ້ເຂົ້າທາງໃນ ແລ້ວກໍອັດ. ຊີ້ໄວ້ໂລດລະ. ເຈາະເສົາໄວ້. ນີ້ຊິເຫັນຫຍັງ ໂອ້ຍ ຊິ ຊີ້ໄວ້ກ່ອນພີ່ນ້ອງ ຈັ່ງກໍ່ຂຶ້ນອີກ. ຄັນຊິໄປຊີ້ຕອນອັນນັ້ນພັດມັນຊິສະເທືອນ ເພາະວ່າບລັອກເຮົາກໍ່ໃໝ່ ບໍ່ຢາກໃຫ້ມັນສະເທືອນແຮງ. ບາງຄົນເພິ່ນກະກໍ່ຂຶ້ນໄດ້ສາມກ້ອນ ແລ້ວເພິ່ນກະຊີ້ໄປພ້ອມ ອັນນີ້ຊີ້ໄວ້ເລີຍ. ໄອ້ທຽວນີ້ໃຫ້ໄປນຳນ້ອງລາຕີເສີຍ. ຢາກໄປນຳແລ້ວຢາກຂີ່ລົດ ຢາກຂີ່ລົດ. ທັນບໍ່? ແຖວແລກ ແຖວແລກ ງາມ ງາມ ງາມ. ໂອ້ ສຽງລົດເທວມາແລ້ວພຸ້ນ. ໂອ້ ຍາວ ຍາວອາດລາດ. ຫ້ອງນີ້ແມ່ນຊິໃສ່ບານປະຕູປ່ອງຢ້ຽມທາງນີ້. ມາແລ້ວບໍ່ເທວ? ເທວມາແຕ່ໃສ? ໂອ້ ທາງນີ້ກະນ້ອງລາຕີເພິ່ນກຳລັງຂົນອິດບລັອກ ອິດບລັອກ. ສະຫວັດດີຈ້າ. ສະບາຍດີ. ຂົນອິດບລັອກໄປໄວ້ໃຫ້ເພິ່ນ ພີ່ນ້ອງເອີຍ. ພໍແລ້ວ ມັນໜັກຮະ. ນ້ອງເອັມ ພີ່ນ້ອງ ນ້ອງເອັມຊື່ເພິ່ນກະ. ກະຍ່າງເອົາໄປໄວ້ບັດກ້ອນທີ່ເຂົາຕອກອັນເຮັດອັນນັ້ນ. ປ້າ ເກັ່ງແທ້ນີ້. ໄປກໍເດີ ໄປ ໄປ ໄປ. ແຊບບໍ່ເທວ? ແຊບບໍ່? ໂອ້ຍ ຈອດນັ້ນແລ້ວ ຍໍລົງເອົາບັດນີ້. ຫັກເອົາໄວ້ໃຫ້ບັດລາວ ບັດລາວທັບເຄິ່ງຫັ້ນເດ້. ນ້ອງເອັມຄົນງາມ ນ້ອງລາຕີຄົນງາມ. ຂະໜາດຍັງບໍ່ທັນທາໜ້າກໍຍັງງາມເລີຍ. ມີແຕ່ຜູ້ບໍ່ໄດ້ຊ່ວຍໜ້າ. ຕຸ້ມເຫຼັກ ຊື່ຕຸ້ມເຫຼັກບໍ? ມີຫຼາຍຊື່ແທ້ ທັງຕຸ້ມເຫຼັກ ທັງຊື່ເອັມ ທັງລາຕີ. ໂຕມັນແກງຫາງບັງ ຕຸ້ມເຫຼັກ ຕຸ້ມເຫຼັກ. ສຽມເລີຍວະ ສຽມຄືວ່າຂ້ອຍຂຸດຢູ່ເດ້. ກຽງຢູ່ໃນກະສອບບໍ່ແມ່ນບໍ່? ໃນຄຸບໍ່ເອົາມານະກຽງ. ນີ້ ໂອ້ຍ ເຄີຍ ຢູ່ໃນໄຟຊື້ກໍບໍ່ໃຫ້ ເຂົາເຖົ້າເວົ້າ. ໂຕຍັງນ້ອຍບໍ່? ໂອ້. ກ້ອງຂ້ອຍມັນມືດ ນ້ອງລາຕີກໍບໍ່ຂາວແລ້ວບັດນີ້. ດຳໜ້າຮັກເນາະ ດຳຫຍັງກະ ດຳບໍ່ເບື່ອບໍ? ດຳແນມບໍ່ເບື່ອ. ດຳແນມບໍ່ເບື່ອ. ແນມບໍ່ໄດ້ກໍຄືເຂົາຫົວຂວັນ. ເຮັດຫຍັງເທວ? ເອົາໄວ້ ເອົາໄວ້ພໍແລ້ວບັດນີ້ ເອົາໄວ້ໜໍ່ໄມ້ນະເທວ. ເຖິງວ່າກໍ່ເປັນເນາະ. ມັນເຂັ້ມແລ້ວ. ໃຫ້ຄຳເກັ່ງນະ. ຄຳເກັ່ງ. ບໍ່ເປັນເດີ ສະໝັກຫຼິ້ນ. ເພິ່ນກໍເກັ່ງ. ເພາະເພິ່ນຄົນປູນໃຫ້. ສະໝັກຫຼິ້ນ. ຈັ່ງໃດນ້ອງເອັມກໍ່ໄດ້ ຈັ່ງໃດນ້ອງລາຕີໄດ້ຊິກໍ່. ມີສອງຊື່ນະຈ໊ະ. ຄລິບນີ້ນ້ອງລາຕີກໍ່ເອງເລີຍ. ສຳພາດແມ່ຄຳເກັ່ງ ແມ່ຊື່ບຸນເຊັງ ພວກນີ້ສຳພາດພໍ່. ທາງນັ້ນນ້ອງສະເລັມນ້ອຍເພິ່ນກໍ່ທາງນີ້. ເຂົາກໍເລີ່ມມາກໍ່. ເພິ່ນກຳລັງເລີ່ມ ເພິ່ນເຈາະແລ້ວເບິດແລ້ວ. ຢ່າໄປຕ້ອງມັນເດີ. ທັນແລ້ວຊ້ຳ. ໄອ້ເກັ່ງໄດ້ສອງອັນ. ເທວມາທາງພີ້ລູກ ມາທາງພີ້ ມາທາງນ້ອງເອັມພີ້ລູກ. ບໍ່ ມຶງນະຄືຂຶ້ນສູງ. ມາທາງນ້ອງເອັມພີ້. ສຽງກິນປີໃໝ່. ສຽງເຂົາກິນປີໃໝ່ຫັ້ນນະ. ນີ້ນະ ມັນມື້ ເພິ່ນເອົາຜ້າລົງບໍ? ແຕ່ວ່າເຮົານະມາກໍ່ເຮືອນ. ມື້ໃດຊິໄປສົງພະສະບັດນີ້ຫັ້ນນະ? ຄືຊິບຸນ ບຸນ. ຢູ່ເຊົ້າກໍໄປແຕ່ເຊົ້າ. ໄປຢູ່ວັດບ້ານທາດອິງຮັງນະ. ຫ້ອງເຮົາກໍບໍ່ແລ້ວຈັກເທື່ອເລີຍ. ຂໍເອງ. ຊິຢາກໄປສົງພະ ສົງພະ. ໄປກໍ່ ໄປສົງພະແຕ່ເຊົ້າຢູ່ບ້ານທາດນະ. ປ້າ ເພື່ອຊິແລ້ວສົງພະຢູ່ບ້ານທາດນັ້ນ ນ້ຳສົງພະນະເບິດບັກຫຼາຍໆ. ປີໃໝ່ແລ້ວບໍ່ໄດ້ເຖິງເລີຍ. ຖ້າໄປແລ້ວມັນເລີຍແຫຼະ. ມັນຊິເລີຍໄປ. ເອົາ ກໍໄປແຕ່ວັດໃຫຍ່ກໍພໍແລ້ວ ໄປບ້ານທາດ. ມີວັດປ່າແລ້ວກໍວັດລະ 12 ອີກ. ກໍໄປແຕ່ວັດໃກ້ໆນີ້ແລ້ວ. ເຮີ້ຍ ຄາວດຽວກໍຮອດແລ້ວ. ມາພີ້ ມາພີ້ເທວ. ໄປປີກາຍນີ້ນັ້ນ ນ້ຳສົງພະນະ ເພື່ອຮອບເບິດວັດພະທາດອິງຮັງນະ ໄດ້ບູຊາເອົານັ້ນບັກຫຼາຍໆບ່ອນ. ທາງນັ້ນເພິ່ນກະເລີ່ມກໍ່ ແຖວນີ້ກຳລັງກໍ່ແຖວທີສອງ. ຊ່ອຍກັນພີ່ນ້ອງເອີຍ ພໍ່ສາວແຫຼມນ້ອຍເພິ່ນກໍມາຊ່ອຍ ເພິ່ນລົງມາວຽກເພິ່ນນີ້ ເຮັດໂລກເຮັດ ເພິ່ນກໍມາຊ່ອຍເລີຍ. ນ້ອງລາຕີກັບສາວແຫຼມກໍເປັນຜູ້ພາກັນຂົນມາແຕ່ອິດບລັອກມາແຕ່ພຸ້ນ ມານັ່ງແຍງທາງນີ້ແລ້ວບັດນີ້. ໂອ້ຍ ໃຜຢາກເຕີມ M100 ຢູ່ທາງນັ້ນເດີ. ພໍ່ເທວເດ້. ແລ້ວບໍ່ໄດ້ກິນ. ໂອ້ ສາວແຫຼມນ້ອຍກໍຊິໄດ້ຂໍຈົບຄລິບກ່ອນເດີພີ່ນ້ອງ ກໍຊິໄປເຮັດວຽກເຮັດງານຊ່ອຍກັນ ຂົນອິດບລັອກມາໃຫ້ເພິ່ນຊ່ອຍກັນ ກໍ່ບໍ່ເປັນ ຄັນກໍ່ກໍຕຸດໆຖູໆໄປ ຢ້ານມັນບໍ່ງາມພີ່ນ້ອງເອີຍ ກໍເລີຍ ໂອ້ຍ ຂ້ອຍຊິຈົບຄລິບ ກຳລັງຊິວ່າມາເລົ່າໃຫ້ຂ້ອຍຫົວ ກໍຊິໄດ້ຈົບຄລິບກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ທີ່ມາໃຫ້ກຳລັງໃຈ ມີມາຊ່ອຍວຽກຢູ່ເຮືອນນ້ອງລາຕີຄືເກົ່າ ວານນີ້ກໍພາກັນມາພີ່ນ້ອງເອີຍ ເພາະວ່າຈ້າງຊ່າງມັນກໍແພງ ກໍເລີຍວ່າອາໄສກໍ່ຊ່ອຍກັນເອົາ ຊ່ອຍກັນ ມີວຽກຫຍັງກໍຊ່ອຍກັນ. ສຳລັບຄລິບນີ້ກໍຂໍໃຫ້ພໍ່ແມ່ພີ່ນ້ອງເຮັງໆລວຍໆເດີພີ່ນ້ອງ ຫຼິ້ນປີໃໝ່ສົງການກໍໃຫ້ມີແຕ່ຄວາມສຸກເດີພີ່ນ້ອງເດີ ທັງຄອບຄົວເຮືອນຊານ ພໍ່ແມ່ພີ່ນ້ອງກໍໃຫ້ຢູ່ດີມີແຮງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ.